ກັບທັກທາຍສະບາຍດີທຸກໆຄົນ. ມື້ນີ້ກະບ່າວແຫຼຊິໄດ້ລົງເມືອນະ ເພາະວ່າຢູ່ທາງບ້ານແມ່ອູທວດລາວບໍ່ສະບາຍແຮງ ທາງເມຍໂທມານຳວ່າໃຫ້ເມືອມື້ນີ້ເນາະ ຢ້ານວ່າບໍ່ເຫັນໃຈເພິ່ນ ເພິ່ນວ່າ ກໍເລີຍຕຽມຕົວຊິເມືອນະ. ຕອນນີ້ກໍຍັງຢູ່ແຄມຄົນງານຄືເກົ່ານະ. ທາງດອງເພິ່ນກໍໄປຫາໜໍ່ໄມ້ຊ່ອຍ ເພິ່ນວ່າເອົາໜໍ່ໄມ້ເມືອແກງເລີຍນີ້ ມີແຕ່ໜໍ່ໄມ້ ຫາເມືອຫັ້ນແຫຼະ ຈັກຫ້າຫົກອັນ ພໍໄດ້ເມືອແກງທຸກຄົນ. ໂອ້ຍ ລະວັງລົ້ມເດີດອງ. ຊິພາໄປເບິ່ງໜໍ່ໄມ້ຢູ່ນີ້ຫຼາຍເດ້ທຸກຄົນ. ກຳລັງຕຽມຊິເມືອເດ້ ນັ້ນແຫຼະ ດອງເພິ່ນຈະເອົາລົດເມືອສົ່ງເນາະ. ເອົາເລີຍນະດອງໂຕນີ້ ນີ້ບໍ່? ນີ້ ໜໍ່ໄມ້ ໂອ້ ມັນກໍໜໍ່ໃຫຍ່ຫຼາຍສົມຄວນເນາະ ແຕ່ວ່າກະເອົາມາຈັກຫ້າຫົກອັນນີ້ແຫຼະ ພໍໄດ້ເມືອແກງສູ່ເພິ່ນກິນນະທຸກຄົນ. ໂອ້ ດອງເພິ່ນກໍຊ່ອຍເຕັມທີ່ເດ້. ແລ້ວນະ ມັນກໍຕຽມຊິເມືອສົ່ງ ເຂົ້າຄິວລົດນະຄອນຫຼວງ ເມືອສູ່ພຸ້ນແຫຼະ ສາລະວັນເຮົາພຸ້ນ. ທາງຮ້ານກໍຊ່ອຍເນາະ ທາງຮ້ານກໍຊ່ອຍ ທາງດອງກໍຊ່ອຍ. ນ້ຳຊອງກໍຂຶ້ນຫຼາຍແຮງ ຝົນຕົກຢູ່ນີ້ໂພດອີ່ຫຼີທຸກຄົນ. ທາງບ້ານເຮົາກໍຈັກຊິຕົກຫຼືບໍ່ນະ ແຕ່ວ່າຢູ່ນີ້ຖືວ່າຝົນຕົກເກືອບຄູ່ມື້ ໂພດຝົນ. ມັນກໍເອົາໄມ້ຢ່າງໜໍ່ໜຶ່ງ ໝາກໃຫຍ່ມັນພຸ້ນ. ທາງຮ້ານກໍເອົາຢູ່ພຸ້ນອີກ. ເນາະ ຄືເອົາຕົວນີ້ແລ້ວກໍພໍ ສັບລະ ທາງນັ້ນກໍເອົາມາ. ທຸກຄົນ ຕອນນີ້ກໍບ່າວແຫຼກໍຕຽມຕົວຊິເມືອນະ ຍັງຍ່າງຢູ່ສວນເງາະຢູ່ດອກ ແຕ່ວ່າຍ່າງເມືອ ດອງເພິ່ນເມືອສົ່ງເຂົ້າຄິວລົດຢູ່ວຽງຈັນນະ ເພາະວ່າບ່າວແຫຼຢ້ານບໍ່ເຫັນໃຈແມ່ອູທວດນະ ເພາະວ່າເພິ່ນກໍໂທມາວ່າ ແຕ່ຕອນນີ້ຜູ້ຄົນໃນໝູ່ບ້ານເພິ່ນກໍຫຼັ່ງມາຫຼາຍຄົນນັ້ນແຫຼະ ທີ່ວ່າມາເບິ່ງໃຈເພິ່ນຫັ້ນແຫຼະ ແຕ່ວ່າເນາະ ແມ່ພານກໍຊິວ່າເລັ່ງເມືອຫັ້ນແຫຼະ ແຕ່ວ່າຈັກຊິທັນບໍ່ທັນກໍຍັງບໍ່ຮູ້ເນາະ ແຕ່ໃນໃຈກໍຢາກໃຫ້ທັນ ເຫັນອົກເຫັນໃຈເພິ່ນກ່ອນເພິ່ນສິ້ນໃຈນະທຸກຄົນ. ແຕ່ໃນໃຈກໍຢາກໃຫ້ເພິ່ນຢູ່ນຳໄປນານໆແຫຼະ ແຕ່ເຮັດຈັ່ງໃດລະ ນາຍພານເອງກະຍ້ອນຄວາມລຳບາກທຸກຍາກເນາະ ວ່າຊິມາສູ້ວຽກພໍໄດ້ໃຊ້ໜີ້ໃຊ້ສິນກໍບໍ່ພໍຊິໄດ້ມາ ເພາະວ່າຄົນການເຈັບເປັນ ມັນບໍ່ເຂົ້າໃຜອອກໃຜ ຄືຫຼາຍໆຄົນຮູ້ເນາະ. ເຮົາບໍ່ເຫັນອະນາຄົດລ່ວງໜ້າ ແຕ່ວ່າມັນເກີດຂຶ້ນກະຈຳເປັນເດ້ ຕັ້ງໃຈຮັບເອົານະ. ໄປ ຕອນນີ້ກະຊິເດີນທາງຕໍ່ແລ້ວທຸກຄົນ ກຳລັງຊິອອກຈາກ ນີ້ກໍຄືພູທີ່ບ່ອນເຮັດງານນະ ກຳລັງຊິເດີນທາງຕໍ່. ກ້າເຂົາບໍ່ຢາກບັງແລ້ວບໍ່ເນາະ. ມື້ນີ້ຕ້ອງລາອາຫານປະຈຳແລ້ວທຸກຄົນເອີຍ ອາຫານຊື້ເປັບຊີ ມີກະດອງຊື້ເປັບຊີໃຫ້ ບໍ່ໄດ້ກິນນຳທາງ. ຂອບມຸກຂອບໃຈດອງຫຼາຍໆ. ງາມແລ້ວຈະໄດ້ໝໍຂ້າງ. ໂອ້ ຝົນຕົກນ້ຳຖ້ວມນະ ທາງ ໂອ້ ກໍງາມຂະໜາດນະ ແຕ່ວ່າມັນເປັນທະເລໝອກລົງເບິດແລ້ວ. ຢານີ້ບໍ່ຜິດນະທຸກຄົນເດີ ມັນກະບໍ່ຮອດລິດລະ 30 ນະ ລິດລະ 20 ປາຍ ປະມານນີ້. ຕອນນີ້ກໍຜ່ານຮ້ານຂາຍຂອງຝາກນະທຸກຄົນ ເປັນປາ ປາໝຶກ ຫຍັງ ຂອງແຫ້ງ ຂອງຝາກ. ໂຊທາງດ່ວນນະທຸກຄົນ ທາງດ່ວນວັງວຽງ. ນີ້ໝອກຂຶ້ນມາເຫັນພູທຸກຄົນ ງາມຂະໜາດ. ຝົນນ້ຳເປັນແຮງຂຶ້ນ ນີ້ແຫຼະ ນ້ອງນ້ຳມັນຊ່ອງຂອງເຮົາອາບ ຮະ? ດົນເຕີບແລ້ວ ຝົນກໍຄືຊິຕົກມາອີກແລ້ວນະ. ທຸກຄົນ ໂອ້ ນ້ຳເຢັນດີແທ້. ແຕ່ວ່າບ່າວແຫຼພ້າວນະ ມື້ນີ້ຖືວ່າບໍ່ໄດ້ລົງໄປເລາະໃສ ຫຼືວ່າບໍ່ໄດ້ຖ່າຍນຳທາງນະ ເພາະວ່າພ້າວອີ່ຫຼີມື້ນີ້ ພ້າວນຳແມ່ອູຜູ້ຢູ່ບ້ານພຸ້ນແຫຼະ. ທຸກຄົນ ຕອນນີ້ເຮົາກໍມາຮອດຄິວລົດນະຄອນຫຼວງນະ ຊິເຂົ້າໄປຊື້ປີ້ລົງເມືອປາກເຊ. ກໍຄືຊື້ປີ້ຮຽບຮ້ອຍນະທຸກຄົນ ລາຄາກໍປະມານ 450,000 ລົງເມືອປາກເຊເຮົາ ໄປ ເມືອລະບັດ. ຕອນນີ້ເຮົາກໍມາຮອດຄິວລົດວຽງຈັນນະ ຊື້ປີ້ຮຽບຮ້ອຍ ຄືລາຄາ 450,000 ໄປ ເມືອບ້ານນຳກັນ. ຄົນ ຕອນເຮົາກໍຂຶ້ນລົດຮຽບຮ້ອຍນະ ຄືລົດຄັນນີ້ແຫຼະ ໄປ. ຕອນນີ້ກໍບ່າວແຫຼຂຶ້ນລົດເປັນທີ່ຮຽບຮ້ອຍນະ ຊິລົງມາບ້ານ ກໍຍັງຢູ່ຄິວລົດນະຄອນຫຼວງວຽງຈັນຢູ່. ທຸກຄົນ ຕອນນີ້ກະບ່າວແຫຼມາຮອດບ້ານເປັນທີ່ຮຽບຮ້ອຍແລ້ວ ທາງເຂົ້າບ້ານນະ ລົງຈາກລົດເມແລ້ວເນາະ ຂອງສຳພາລະເຮົາກະປະມານນີ້ແຫຼະ. ແຕ່ມານີ້ກະຝົນຕົກຄືເກົ່ານະທຸກຄົນ ແຕ່ວ່າຝົນກະຕົກເລີຍ ຕັ້ງແຕ່ຂຶ້ນລົດຈົນຮອດມານີ້ ກະຖ້າທາງບ້ານອອກມາຮັບນະ ເພາະວ່າທາງເປື້ອນແຮງເພິ່ນວ່າ. ທຸກຄົນ ເຂົ້າບ້ານນຳກັນ. ເຮົາກໍມາຮອດເປັນທີ່ຮຽບຮ້ອຍແລ້ວເດ້ ຮອດເຮືອນແລ້ວແມ່ອູ. ນີ້ເອົາເຂົ້າຂອງຕົວນີ້ໃສ່ບໍ່ໄດ້ແລ້ວອະ. ແມ່ອູ ແມ່ອູ ຈັ່ງໃດ? ຫິວເຂົ້າບໍ່? ແມ່ນຫຸງຫຍັງວະ? ຫິວບໍ່ເຂົ້າ? ກິນບໍ່ເຂົ້າ? ມັນແຈ້ງແລ້ວວະນີ້. ໂອ້ຍ ມັນແຈ້ງແລ້ວໃດ໋ 6 7 ໂມງ 6 ໂມງແລ້ວນີ້. ກິນບໍ່ເຂົ້າ ກໍຊິອັນນີ້ລວກໂຈກກິນນີ້. ຮະ? ໜາວບໍ່? ຄືຕຸ້ມຄັກແທ້. ໂອ້ຍ ລາວກໍຊິກິນສາມເທື່ອພຸ້ນແຫຼະນີ້ ມັນບໍ່ມີໂອ ໃສ່ຕຳຈີ່ ມັນຈະ ໄດ້ມານັ່ງເຝົ້າເພິ່ນ ເພິ່ນເປັນແຮງເມື່ອວານນີ້ ຄືເພິ່ນໂທມາ. ເຮັດໃຫ້ແມ່ປ້າ ກະຂ້າວຄົນໜາ ເຂົາກະເດັກນ້ອຍຈັ່ງຫັ້ນແຫຼະ. ຫຍັງສາລະ ໄດ້ແລ້ວບໍ່ໜຸ່ມ? ຈະລະເອົາປັ້ນກິນເຂົ້າ ເຫຼືອມາ ພີ່ນ້ອງເພິ່ນກໍມາເຝົ້າມານີ້ ແຕ່ເມື່ອວານນີ້ເດ້ທຸກຄົນ ແຕ່ວ່າບ່າວແຫຼກຳລັງມາຮອດມາ ກໍເພິ່ນກໍໄຄແດ່ໜ້ອຍໜຶ່ງເນາະ ໄຄກວ່າເມື່ອວານນີ້ ເພິ່ນກໍກິນເຂົ້າໄດ້ ແຕ່ເມື່ອວານກິນບໍ່ໄດ້ ບັດ ເພິ່ນກໍມາບ່າວແຫຼພາມານະ. ນີ້ຄືຜູ້ໜຶ່ງທຸກຄົນເນາະ ແມ່ອູກໍບໍ່ສະບາຍອີກນະທຸກຄົນ ຍັງອີກຄົນໜຶ່ງ ນີ້ຄົນທີສອງ ຍັງມາຈອບແມ່ອູຄົນສູງອີກ. ທຸກຄົນ ກໍຄືນາຂອງແມ່ບ່າວແຫຼນະ ເຂົ້າເພິ່ນກໍຂຶ້ນງາມແລ້ວພຸ້ນ ແຕ່ສອງເຖົ້າເພິ່ນຈັກໄປໃສ ຄືງຽບໆ. ນີ້ທຸກຄົນ ສອງເຖົ້ານີ້ກັນ ເມື່ອວານເປັນຈັກໂມງກະໄຂ້ບໍ່ສະບາຍ? ໂອ້ ມີເປັນຢູ່ເລີຍ ໄອ້ຫຼ້າບໍ່? ເວົ້າອີແມ່ຫະ ແມ່ເປັນບໍ່? ລູກມື້ເຊົ້ານີ້ກໍເກືອບ ແມ່ໂຕນ ເວົ້າແລ້ວກໍແມ່ ດີແຕ່ບໍ່ໄດ້ລົງມື້ເຊົ້າ ມື້ເຊົ້າ ມື້ເຊົ້າ ມື້ນັ້ນໄປ ມື້ນັ້ນໄດ້ກະສາມາດໄດ້ເຂົ້າໄປເບິ່ງແມ່ອູ ໄປຮອດຫັ້ນຈະຮອດຫ້ວຍເຫຼົ້າໝົດ. ທຸກຄົນ ຫຼັງຈາກທີ່ມາຈອບແມ່ອູແລ້ວກະອອກມາດຳນາເນາະ ຝົນກໍຍັງຕົກຄືເກົ່າຢູ່ນີ້. ນີ້ກະຊິເປັນລູກສາວບ່າວແຫຼນີ້ ຫັນໜ້າຂຶ້ນມາເບິ່ງລະ ດຳນານີ້ ໂອ້ຍ ກະຊິນ້າສາວ ຍາມຄືນເພິ່ນກໍມາເຝົ້າແມ່ອູທວດ ຍາມມື້ເຊົ້າເພິ່ນກໍມາດຳນາຊ່ອຍນະທຸກຄົນ. ນີ້ກັບລູກຊາຍນີ້ ມາຕອນນັ້ນກໍຝົນຕົກແຮງຢູ່ນັ້ນ ນາກໍຍັງຫຼາຍຢູ່ດອກພຸ້ນ ບໍ່ທັນໄດ້ແລ້ວຢູ່ ທາງຍັງທັນໄດ້ດຳ ຊຸມເພິ່ນດຳແລ້ວກໍມີຢູ່ທາງໃຕ້ພຸ້ນນະ ແຕ່ວ່າຕອນນີ້ກໍຂໍດຳນາກ່ອນຈັກໜ່ອຍ ເພາະວ່ານານີ້ແກ່ນຫຼາຍທຸກຄົນ. ສາວຫຼ້າເດ້ ໜາວແລ້ວບໍ່ລະ? ວ້າຍເວີຍ ຜ້າກໍບໍ່ມີ ຕຸ້ມນີ້ໜາວລະ. ອົດເອົາ ອົດເອົາ ຈັກໜ່ອຍກໍແລ້ວ. ກໍມັນບໍ່ແລ້ວ ເຮົາກໍຂຶ້ນແລ້ວ ກໍມັນຄ່ຳ. ນີ້ຕອນແລງກໍຂຶ້ນແຕ່ດຳໄຮ່ດຳນາ ກໍຊິໄດ້ກິນລາບນົກກະຕຸງແລ້ວທຸກຄົນ ວ່າໄປຍິງນົກກະຕຸງມາວັງເພນນີ້ນະ. ມາແຕ່ພຸ້ນ ຍາມແມ່ອູ ແລ້ວກໍອອກມາດຳນາ ພາລູກພາຫຼານດຳ ສ່ວນຫຼາຍກະມີແຕ່ເດັກນ້ອຍ ຫຼານກະຊິມາເຝົ້າແມ່ອູທວດຄືກັນຫັ້ນແຫຼະທຸກຄົນ ພໍ່ແມ່ພາມາ ແລ້ວກໍເລີຍມາຊ່ອຍທາງບ່າວແຫຼດຳນານະທຸກຄົນ. ຊ່ອຍກັບລູກສາວບ່າວແຫຼເອງກໍນ້ອຍໆຫັ້ນແຫຼະ 8-9 ປີຫັ້ນແຫຼະ ດຳນາຕັ້ງແຕ່ເຊົ້າຈົນຄ່ຳຄືກັນ ແລ້ວກໍໄດ້ຫຼານສາວອີກ ລູກຊາຍນະ ປະມານສີ່ຫ້າຄົນ. ສ່ວນແມ່ເຖົ້າຂອງບ່າວແຫຼເອງກະ ເພິ່ນກະໂຊນະທຸກຄົນ ຄືທີ່ວ່າບ່າວແຫຼເຄີຍຖ່າຍໃຫ້ເຫັນຫັ້ນແຫຼະ 2 ປີແລ້ວເດ້ທຸກຄົນ ເພິ່ນບໍ່ໄດ້ອອກໄຮ່ອອກນານະ ເພິ່ນຢູ່ແຕ່ບ້ານ ວ່າເພິ່ນໄປໃສມາໃສບໍ່ໄດ້. ແລ້ວກໍສ່ວນແມ່ເຖົ້າທວດກໍຄືບ່າວແຫຼຖ່າຍໃຫ້ເຫັນຄືກັນຫັ້ນແຫຼະ ແຕ່ວ່າບາງຊ່ວງບາງຕອນມັນກໍຊິບໍ່ໄດ້ຍິນສຽງ ເພາະວ່າເປັນນຳໂທລະສັບບ່າວແຫຼເອງນະ ບໍ່ຄ່ອຍໄດ້ຍິນທຸກຄົນ. ນີ້ແຫຼະທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼນະ ກໍຂໍຄວາມເຫັນໃຈຈາກທຸກຄົນເນາະ ທີ່ວ່າຈັກໜ່ອຍຊິວ່າ ເອົ້າ ບ່າວແຫຼເປັນຫຍັງຄືຈັ່ງບໍ່ໄດ້ໄປນຳທີມງານໄປຫາກິນຫາຢາກ ກໍຄືເຫັນຫັ້ນແຫຼະທຸກຄົນ ເພາະວ່າບ່າວແຫຼເອງກໍມີຢູ່ປະມານສາມເຮືອນ ສີ່ເຮືອນ ແຕ່ເຮືອນບ່າວແຫຼເອງນະ ທີ່ວ່າຜູ້ບ່າວແຫຼໄດ້ເບິ່ງ ເພາະວ່າເມຍບ່າວແຫຼເອງກໍຂັບລົດບໍ່ແຂງ ຂະໜາດບ່າວແຫຼໄປຫາໝໍນີ້ກະ ເພິ່ນຍັງໄດ້ຖືສະໂລມໃຫ້ນະ ໄປຄລີນິກ ບ່າວແຫຼກໍໄດ້ຂັບລົດເອງຄືເກົ່າ ສາຍສະໂລມທີ່ຢູ່ແຂນບ່າວແຫຼກະ ມາທາງແມ່ບ່າວແຫຼເອງກໍຄືຖ່າຍໃຫ້ເຫັນຄືກັນ ເພິ່ນກໍບໍ່ມີໃຜ ຍາມເຈັບປ່ວຍໄຂ້ມາກໍຖ້າແຕ່ບ່າວແຫຼໄປສົ່ງໄປຫາໝົດຫາໝໍເນາະ ແລ້ວກໍທາງເຮືອນບ່າວແຫຼເອງກໍຄືເຫັນ ເມຍບ່າວແຫຼກໍຂັບລົດບໍ່ເກັ່ງ ສ່ວນລູກກໍຂັບລົດບໍ່ເກັ່ງຄືກັນນະ ລົດຈັກ ກໍເລີຍຖ້າແຕ່ບ່າວແຫຼນີ້ເປັນຄົນຜູ້ພາໄປຫາໝົດຫາໝໍ ກໍເລີຍວ່າມັນຕິດມັນຂັດຫຼາຍໆຢ່າງນະທຸກຄົນ ທີ່ວ່າໄປນຳທີມງານບໍ່ໄດ້ນະ. ຢາກອະທິບາຍໃຫ້ຟັງເນາະ ບໍ່ແມ່ນວ່າເອົາເລື່ອງຄອບຄົວມາເລົ່າເດ້ນີ້ ຢາກອະທິບາຍວ່າຈັກໜ່ອຍວ່າ ອ້າວ ບ່າວແຫຼເປັນຫຍັງຄືອັນນັ້ນ ພານແຫຼຄືບໍ່ໄດ້ໄປນຳທີມ ກໍຍ້ອນວ່າບ່າວແຫຼຫັ້ນມີພາລະຫຼາຍເນາະ ທີ່ວ່າເບິ່ງແຍງທັງຄົນທັງບ້ານນະ ກໍເລີຍບໍ່ໄດ້ຮ່ວມທາງງ່າຍໆ ແຕ່ວ່າບ່າວແຫຼກໍຢາກວ່າຢ່າງໜຶ່ງເນາະ ຄັນມື້ໃດວ່າເລື້ອຍຫັ້ນແຫຼະ ວ່າມັນຫຍຸ້ງ ຕອນນີ້ກໍຫຍຸ້ງນຳດຳນານະທຸກຄົນ ເພາະວ່າທາງແມ່ເຖົ້າທວດເຮົາກໍບໍ່ໝັ້ນໃຈວ່າເພິ່ນຊິສິ້ນລົມມື້ໃດເນາະ ກໍເລີຍຍາດມາດຳນາແດ່ ຈັກໜ່ອຍກໍຂຶ້ນແຕ່ດຳນາແດ່ ເພິ່ນກໍລ່າງເມືອເຝົ້າແມ່ເຖົ້າທວດນະ ສ່ວນບ່າວແຫຼເອງກໍນອນນາ ເຝົ້າລົດເຝົ້າຫຍັງຫຼາຍໆຢ່າງຄືກັນ ຍາມເຈັບເປັນກໍບ່າວແຫຼກໍຊິໄດ້ແລ່ນເຂົ້າເມືອນະ ນຳຫຼັງ. ຍັງກິນເຮີ ລາບນົກກະຕຸງຫັ້ນບໍ່? ໂອ້ ຫຼາຍເຕີບເນາະ. ໃສ່ ຈະຕົ້ມເອົາບໍ່ນີ້? ໂອ້ ເພິ່ນຕົ້ມເອົາໄດ້ທຸກຄົນ ນົກກະຕຸງທີ່ບ່າວແຫຼໄປຍິງມາວັງເພນີ້ ເພິ່ນຕົ້ມລາບ ເພິ່ນບໍ່ໄດ້ປີ້ງ ເພິ່ນຕົ້ມເອົາ ເພິ່ນວ່າມັນຈັ່ງນົວ. ປີ້ງມັນແຫ້ງ ບໍ່ເຂົ້າພລິກເຂົ້າເກືອ. ທຸກຄົນນີ້ ລາບນົກຕົວດຽວນີ້ກໍຫຼາຍສົມຄວນເດ້ ເຄິ່ງ ໂອ້ ຕັກຊິຖ້ວຍເຕັມ ຈົນເຕັມຖ້ວຍຕົວນີ້ ດຽວນີ້ກໍຍັງໄດ້ພຸ້ນ ນົກຕົວນີ້ຖືວ່າຄຸ້ມນະທຸກຄົນ ອີ່ມ ມາໄດ້ກິນເຂົ້ານຳກັນ. ມາ ມາທຸກຄົນ ກິນເຂົ້ານຳກັນນີ້ ຜັກກະເດົາຕົ້ມຜັກພ້ອມ ເຫັນບໍ່? ຜັກກະເດົາກິນກັບລາບນົກທຸກຄົນ ມາ ມາ ແຊບໆ. ໂອ້ ແຊບຂະໜາດທຸກຄົນ. ຜັກຫຍັງລະເກີດຂຶ້ນ? ຮະ? ຜັກຫຍັງ? ລອງເບື່ອເດ້. ເນາະທຸກຄົນ ສຸດທ້າຍນີ້ກະ ຫຼັງຈາກກິນເຂົ້າກິນນ້ຳແລ້ວເນາະທຸກຄົນ ບ່າວແຫຼກໍຂໍຈົບຄລິບພຽງເທົ່ານີ້ເນາະ. ຂໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ມາຕິດຕາມນະ. ຂໍຝາກທຸກຄົນກົດຕິດຕາມບ່າວແຫຼແດ່ເດີ ເພາະວ່າຕອນນີ້ຍັງລຳບາກຫຼາຍ ຍັງໄປນຳທີມງານບໍ່ໄດ້ນະທຸກຄົນ. ຄືທີ່ວ່າບ່າວແຫຼຖ່າຍໃຫ້ເບິ່ງນັ້ນນະທຸກຄົນ. ຂໍຂອບອົກຂອບໃຈຫຼາຍໆທຸກຄົນ.